ກາລະນາກໄດ້ໄປປະຕິບັດທຳຢູ່ນ້ຳນານ. ແຕ່ຮູບຂອງເຈົ້າກາລະນາກເອີຍ ຊິໄດ້ເຮັດຫຸ່ນເຈົ້າໃນຫົວຄັນໄດຂຶ້ນໂບດ ເພື່ອໃຫ້ພະສົງອົງພະເຈົ້າ ຜູ້ປະຕິບັດທຳ ສົມເດັດພະສາສະດາລົງມາຕໍ່ເຕີມຊາດທີ 10 ໃຫ້ໄດ້ເຊັດມືໃສ່ໂຕເຈົ້າ ເພື່ອໄຖ່ຖອນກຳຄວາມໂກດຄວາມຫຼົງຂອງເຈົ້າໃຫ້ເບິດສິ້ນ. ກາລະນາກກະຍອມໃຫ້ຜູ້ຊົງສິນເຊັດມືໃສ່ ທາງຂຶ້ນໂບດ ຂຶ້ນອາຮາມ. ທ່ານຜູ້ມີອາຍຸທັງຫຼາຍ, ຂ້າພະເຈົ້າໄດ້ຊິວໄດ້ແລ້ວ, ປົກຄອງໄດ້ແລ້ວ, ພະອິນທາໄດ້ສະຖາປະນາຊື່ໃຫ້ຂ້າພະເຈົ້າວ່າ ນາໂຄເອີຍ, ຂ້າພະເຈົ້າຊິສະຖາປະນາຊື່ໃຫ້ ຊື່ຂອງເຈົ້າ ຊື່ກະສັດຕາສຸວັນນະ ເຈົ້ານາໂຄພະຍານາຄະລາດ. ແລ້ວໃຫ້ເຈົ້າປົກຄອງສ້າງເມືອງບາດານຕຸມໄພ ທັງນາກນ້ອຍນາກໃຫຍ່ ເຂົ້າຢູ່ໃນເຂດແຄນເມືອງບາດານນັ້ນ ໃຫ້ເຂົາຢ້ານ ທັງເກງທັງຂາມ. ຂ້າພະເຈົ້າຊິໄດ້ມອບມະເຫສີໃຫ້ເຈົ້າ ຊື່ນາງນາກນາຄີ ໃຫ້ເປັນທີ່ປຶກສາຂອງເຈົ້າຢູ່ເມືອງບາດານ ນາກເນົ່າໃນນ້ຳ. ທ່ານຜູ້ມີອາຍຸທັງຫຼາຍ, ຂ້າພະເຈົ້າໄດ້ຊິວນ້ຳຂອງ ນ້ຳຫ້ວຍໄຂ່ ກາຍເປັນນ້ຳໃຫຍ່ແມ່ລຳຂອງ. ເພາະແຕ່ກ່ອນນັ້ນ ນ້ຳຫ້ວຍໄຂ່ ນ້ຳແມ່ລຳຫ້ວຍໄຂ່ ພະອິນທາໄດ້ແຕ່ງຕັ້ງແມ່ລຳຂອງ. ແຕ່ທາງໃຕ້ສອງຝັ່ງແມ່ລຳຂອງບໍ່ມີບ້ານຄົນ, ເມືອງຫຼ້າບໍ່ທັນໄດ້ເກີດ. ເມືອງຫຼ້າຄືສອງຝັ່ງແມ່ລຳຂອງນີ້ເອງ, ຕັ້ງແຕ່ເໜືອຈຸດໃຕ້, ຄົນເຕັມກັນຢູ່ຕາລີພູ ແຄນພິເບດ ຊຽງຮຸ່ງ ຊຽງດາວ ໄຊບູລີ ໄຊຍະບູລີ ຢູ່ເໜືອແດນແກ້ວ. ທ່ານຜູ້ມີອາຍຸທັງຫຼາຍ, ຂ້າພະເຈົ້າໄດ້ທຳງານລຸລ່ວງ ເພາະພະອິນທາໄດ້ມອບໃຫ້ຂ້າພະເຈົ້ານ້ຳໃຫ້ທົ່ວເຖິງກັນ. ຂັ້ນຕໍ່ໄປ ມະນຸດໃນແດນຊົມພູຊິຫຼາຍກວ້າງຂວາງ, ຊິແຜ່ກະຈາຍໄປທົ່ວສອງຝັ່ງແມ່ລຳຂອງ. ໃຫ້ນາໂຄນັ້ນໄປເຈາະດິນຢູ່ກາງດົງກາງເຫຼົ່າ ໃຫ້ເປັນຫ້ວຍໜອງຄອງບຶງ, ເຈາະເປັນສາຍລົງມາໃສ່ແມ່ນ້ຳແມ່ລຳຂອງ. ເວລາປາມັນຂຶ້ນໄຂ່ໃຫ້ໄດ້ທົ່ວເຖິງກັນ, ຢູ່ໂຄກຢູ່ດົງກໍໃຫ້ໄດ້ກິນ. ຂ້າພະເຈົ້າທຳໜ້າທີ່ຕາມພະອິນທາສັ່ງເບິດຄູ່ຢ່າງຄູ່ແນວ. ລູກຫຼານເລນຫຼອນທັງຫຼາຍ, ຖ້າໄດ້ຟັງປະຫວັດຂ້າພະເຈົ້າແລ້ວ, ຈົ່ງພິຈາລະນາ ໃຫ້ຟັງໃນຄວາມສະຫງົບສະຫງ່ຽມ ສະຫວ່າງໄສວ ໃນຈິດໃຈລູກຫຼານເບິດສູ່ຄົນເຖີດ. ຫຼັງຈາກນັ້ນ ທາງໃຕ້ສອງຝັ່ງແມ່ນ້ຳຂອງ ຫຼື ແດນທະເລ ເມືອງໄທກໍບໍ່ທັນໄດ້ເກີດ. ໄທນ້ອຍ ໄທໃຫຍ່ ໄທດຳ ໄທກຸລາ ເຕັມຢູ່ສອງຝັ່ງໜອງກະແສ ນັບຕັ້ງແຕ່ຊຽງຮຸ່ງ ພິເບດ ພູຖານ ຕາລີພູ ເບິດສູ່ເຜົ່າອ້ອມລ້ອມຢູ່ພຸ້ນ. ເພາະທາງໃຕ້ນ້ຳຫ້ວຍໄຂ່ມັນບໍ່ມີນ້ຳ. ຢູ່ແຖວດົງບໍລິເວນທາງໃຕ້ພີ້ແຮ່ງບໍ່ມີຄົນ. ບໍ່ມີໃຜລົງມາຕັ້ງບ້ານຢູ່ເດີທາງໃຕ້. ມີແຕ່ພີ້ຢ່າວາຍຮ້າຍ ທັງພີ້ກອງກອຍ ຖ້າຄົນລົງມາເຮັດຜິດຄອງຮີດເຂົາ ພີ້ຢ່າວາຍ ພີ້ກອງກອຍ ມັນແຜ່ນໂຕອອກໄດ້ຊາວໄສ້ຈົນບໍ່ຍັງ. ລູກຫຼານເລ່ນຫຼອນເປັນຈັ່ງຊີ້ຕັ້ງແຕ່ເກົ່າຫຼັງມາ. ມີແຕ່ເສືອ ສິງ ຊ້າງ ກວາງ ພານຢູ່ໃນປ່າ. ຄົນບໍ່ມາຮອດໃກ້ ທາງໃຕ້ບໍ່ຜ່ານກາຍ. ມີແຕ່ງູເຫຼື້ອມຮ້າຍ ງູຕຳທ່ານ ງູຕົງອາງໂຕບັກໃຫຍ່ ເลื้ອຍພັນກັນຢູ່ປ່າໄມ້. ຖ້າຄົນລົງມາພົບພໍ້ ກະຕາຍກ້ຽງຈົນບໍ່ຍັງ. ຜູ້ຊິມາຢູ່ໄດ້ທາງໃຕ້ນີ້ ຄືອ້າຍໃຫຍ່ຂ້າຕອງເຫຼືອງ ຢູ່ຕາມຊາຍລຳທານ ຢັງໃຍກັນໄວ້. ຢູ່ໄປຕາມຫ້ວຍໄຂ່ ຖ້າມີນ້ຳບ່ອນໃດ ຂ້າຕອງເຫຼືອງກະໄປຢູ່. ຄັນນ້ຳຫ້ວຍໄຂ່ບົກຂາດແຫ້ງ ຕອງເຫຼືອງແລ້ວກະເຫຼົ່ານີ້. ມັນເປັນຈັ່ງຊີ້ຕັ້ງແຕ່ກ່ອນ. ເພາະວ່າຄົນເຕັມຢູ່ຕາລີພູ ບໍ່ມີໃຜລົງມາ. ຫຼັງຈາກຂ້າພະເຈົ້າຊິວຕີນພູຖານ ນ້ຳຫຼັ່ງໄຫຼເທລົງມາ ຈົນກາຍເປັນແມ່ລຳຂອງ ຕົກໃສ່ອ່າວທະເລ. ໄດ້ເຈາະເປັນອ່າວໄວ້ຕາມແດນທະເລ ໃຫ້ເປັນອ່າວໃຫຍ່ ເປັນອ່າວໃຫຍ່ມະຫານາທີຢູ່ຫັ້ນ. ທ່ານຜູ້ມີອາຍຸທັງຫຼາຍ, ໃນເມື່ອນ້ຳໄຫຼລົງມາແລ້ວ, ຕັ້ງແຕ່ກ່ອນບໍ່ເປັນເມືອງດອກ, ມີແຕ່ເປັນພະຍາໄດ້ຄອງເມືອງ, ແຕ່ເມືອງຕັ້ງແຕ່ກີ້ກໍຄືໝູ່ບ້ານ. ບໍ່ຄືຊຸມື້ນີ້. ແລ້ວລູກຊາຍມີເຖົ້າທອງສັງ ເປັນຜູ້ໃຫຍ່ກວ່າໝູ່ຢູ່ຫັ້ນ ເຂດຕາລີພູ ໄດ້ປົກຄອງໄທນ້ອຍ, ໄທໃຫຍ່, ໄທກຸລາ ແລະ ລາວພວນ, ລາວກະເລິງ, ລາວລື, ລາວຍໍ, ລາວບໍ, ລາວສູງ. ກໍເປັນລາວກັນເບິດ, ໄທກໍບໍ່ທັນໄດ້ເກີດ, ທ່ານຜູ້ມີອາຍຸທັງຫຼາຍ. ເມືອງຫຼ້າບໍ່ທັນໄດ້ເກີດ. ຕັ້ງແຕ່ທາງໃຕ້ຊຽງທອງລົງມານີ້ ແລະ ຊຽງຄຳລົງມານີ້ ຈົນເຖິງອ່າວທະເລ ເປັນເມືອງຫຼ້າເບິດ. ຫຼັງຈາກນັ້ນ ເຖົ້າທອງສັງກັບເຖົ້າຄຳສີ ໄດ້ປົກຄອງເປັນຜູ້ໃຫຍ່ຄຸ້ມຄອງເບິດສູ່ເຜົ່າ. ປົກຄອງລາວ ເຜົ່າໃດກໍເປັນລາວເບິດ ໄທນ້ອຍ ໄທໃຫຍ່ ໄທດຳ ໄທກຸລາ ກໍເປັນລາວເບິດ. ຢູ່ຕາລີພູປົນກັນຢູ່ພຸ້ນ ແລະ ໄດ້ລູກຊາຍສາມຄົນ ຜູ້ທີໜຶ່ງຄືທ້າວເລົ່າຄຳ ຜູ້ທີສອງຄືທ້າວທອງດຳ ຜູ້ທີສາມຄືຄຳປົນ. ທ້າວຄຳປົນເປັນນ້ອງຫຼ້າໝູ່ ຄຳປົນເປັນຄົນສຸດທ້ອງ ເປັນລອງນ້ອງຫຼ້າໝູ່ ມີຈິດໃຈບໍ່ຄືໝູ່ ກິນເຂົ້າໜຽວກໍບໍ່ໄດ້ ຕິດຄໍໄວ້ ໄດ້ເອົານ້ຳລອງລົງ. ເຖິງເວລາກິນເຂົ້າກໍບໍ່ກິນນຳໝູ່ ແກງປາຂາວ ໝົກປາຊິວ ປົ່ນກຸ້ງ ຄຳປົນນັ້ນກໍບໍ່ກິນ. ຄັນຄຳປົນກິນສັດນ້ຳ ກິນແຕ່ໂຕມັນໃຫຍ່ ໂຕນ້ອຍໆ ຄຳປົນນັ້ນກໍບໍ່ກິນ. ຄຳປົນເປັນຄົນໃຈຍາກ ປົ່ນຈີນາຍ ຕົ້ມສົ້ມກົບ ຊົ່ວຂຽດໝູ ຄຳປົນນັ້ນແຮງບໍ່ກິນ. ອ່ອມເຫັນ ລາບບ່າງ ກ້ອຍພັງພອນ ກ້ອຍກະປອມ ແຮງບໍ່ກິນພໍດີ. ເຖິງເວລາຍາມແລງຍາມງາຍ ຄຳປົນມີແຕ່ຈົ່ມ ນາຍ ນາຍອ້າຍເລົ່າຄຳ ອ້າຍທອງດຳ. ຂອງທະເລມັນຄືຫຼາຍແທ້ ຄືບໍ່ໄປຫາເອົາມາກິນ? ປາສະຫຼາມ ກະປູກະໃຫຍ່ ປາໝຶກກະໃຫຍ່ ກຸ້ງກະໃຫຍ່. ຫຼັງຈາກນັ້ນ ນາຍອ້າຍເລົ່າຄຳ ອ້າຍທອງດຳ ຄຳປົນເປັນຄົນຈົ່ມ. ແນວຂອງກິນ ບໍ່ອຶດບໍ່ຢາກ ຢູ່ທະເລ ກຸ້ງໃຫຍ່ ຫອຍໃຫຍ່ ກໍບໍ່ອຶດບໍ່ຢາກ ປາໝຶກກະໃຫຍ່ ບໍ່ໄປຫາເອົາມາກິນ. ເຖົ້າທອງສັງອຸກໃຈລູກສາມຄົນ ນິໄສບໍ່ຄືກັນ ວ່າ ຈິດໃຈລູກສາມຄົນນີ້ຄືບໍ່ຄືກັນແທ້ໜໍ? ບາດຫາເລົ່າຄຳ ໄປກິນຕັ້ງແຕ່ຂົ້ວ ທັງຈືນ ແກງຈືດ ແນວບໍ່ກິນກໍບໍ່ເວົ້າ ເຊີຍໄວ້ສ່ຳຕໍ. ບາດລູກຊາຍທອງດຳໜໍ ພັດກິນເບິດຊຸຢ່າງ ຕົ້ມສົ້ມກົບ ຊົ່ວຂຽດໝູ ລາບບ່າງ ກ້ອຍພັງພອນ ກ້ອຍກະປອມ ກິນຈົນເບິດກ້ຽງ. ຫຼັງຈາກລູກສາມຄົນນີ້ ບາດວ່າເຖົ້າຄຳປົນ ໃຈຍາກກວ່າໝູ່ ກິນຫຍັງກໍບໍ່ກິນ ປົ່ນກຸ້ງກໍບໍ່ກິນ ໝົກປາຊິວກໍບໍ່ກິນ ແກງປາຂາວກໍບໍ່ກິນ ປົ່ນຈະໜາຍກໍບໍ່ກິນ ບໍ່ກິນຫຍັງຈັກຢ່າງ ມີແຕ່ຈົ່ມແຕ່ລະມື້ ກູຢາກໜີໄປໃຫ້ພົ້ນ ໄກເວັ້ນອ້າຍລາວນີ້ເດ້ ຄຳປົນວ່າ. ເຖົ້າທອງສັງລະອຸກໃຈ ມາປຶກສາກັນກັບເມຍ ລະເອີ້ນລູກສາມຄົນມາຖາມ. ລະຜູ້ໃດຊິລົງໄປກໍ່ບ້ານແປງເມືອງ ຕັ້ງເມືອງຫຼ້າ? ລະຄັນຜູ້ໃດຊິລົງໄປ ໃຫ້ຮັບປາກສະເໜີມາ. ຄຳປົ່ນເປັນຄົນຍົກມືກ່ອນໝູ່. ທາງທ້າວທອງສັ່ງວ່າ ຄຳປົ່ນໄປຜູ້ດຽວກໍບໍ່ໄດ້ ຕ້ອງມີອ້າຍຕິດຕາມ. ຈົ່ງໄວ້ແຕ່ຕາລີພູນີ້ຜູ້ໜຶ່ງ. ກະເລີຍທອງດຳເປັນຫ່ວງນ້ອງ ຕິດຕາມນຳນ້ອງລົງໄປ. ທອງດຳໃຫ້ປົກຄອງລາວຍໍ ລາວບໍ ລາວເທິງ ລາວສູງ. ໃຫ້ປົກຄອງລົງໄປລາວເຍີ ລາວລື ໃຫ້ປົກຄອງລົງໄປຕາງເມືອງລາ ແລະ ສ່ວນຄຳປົ່ນໃຫ້ປົກຄອງໄທນ້ອຍ ໄທໃຫຍ່ ໄທດຳ ໄທກຸລາ. ໃຫ້ຄຸ້ມຄອງບ່າວໄພເສນາໃຫ້ໄດ້. ທ້າວທອງສັ່ງໄດ້ເອົາຊັບສິນເງິນທອງໃຫ້ລູກ, ເຄື່ອງດົນຕີມະໂຫລີ ຄື ໜຶ່ງ ກະລະປີ ໂຫດ ໂຄຍ ຄຸຍ ສະໄໜ ແຄນ. ທ້າວທອງສັ່ງໄດ້ສັ່ງລູກສອງຄົນ, ສັ່ງທອງດຳກັບຄຳປົ່ນວ່າ ເຈົ້າລົງໄປທາງໃຕ້ພຸ້ນ ໃຫ້ຍ້າຍລູກນ້ອງລົງໄປ ໃຫ້ເປັນກຸ່ມເປັນກຸ່ມ ໃຫ້ປົກຄອງໃຫ້ໄດ້ ບໍ່ໃຫ້ມີຄວາມເດືອດຮ້ອນ ໃຫ້ເຂົາໄດ້ຢູ່ເຢັນ. ຄັນເຈົ້າໄປຢູ່ໃສ ໃຫ້ປຸກເຮືອນເສົາ ເປົ່າແຄນ ກິນເຂົ້າໜຽວ ຈ້ຳປາແດກ. ຄົນຕາລີພູລົງໄປເຫັນເຈົ້ານັ້ນໄດ້ ຈັ່ງຊິໄດ້ຮູ້ວ່າລາວ. ໃຫ້ຮັກກັນແພງກັນ. ແລະ ບັດນີ້ທ້າວທອງສັງໄດ້ໃຫ້ອ້າຍໃຫຍ່ລາວຄຳເອົາໂຫດຂຶ້ນແກ່ງ ມືຊ້າຍຈັບໂຫດຂຶ້ນແລ້ວ ມືຂວາກໍກວາດແກງ. ທອງດຳຄຳປົ່ນເອີຍ ໂຫດຕົກໃສ່ໃຫ້ໄທເຈົ້າຢູ່ຫັ້ນ, ຄຳປົ່ນນັ້ນໃຫ້ນັ່ງລໍ. ໃຫ້ຮັກກັນແພງກັນ ບໍ່ໃຫ້ຖິ້ມໃຫ້ປະກັນ. ໂຫດອ້າຍໃຫຍ່ລາວຄຳໄປຕົກຢູ່ເຄົ້າໃຫຍ່ພະໂຄມາງ ໃບຊິມາ. ຮູ້ຈັກບໍ່ຍາດຕິພີ່ນ້ອງ? ເຄົ້າໃຫຍ່ພະໂຄມາງ ໃບຊິມານັ້ນ ຄືໂຄລາດລາຊິມາຊຸມື້ນີ້. ໂຫດໄປຕົກຢູ່ພຸ້ນ. ແລ້ວສອງອ້າຍນ້ອງພາກັນເອົາບ່າວໄພເສນາ ຍັງຍ້າຍລົງໄປ ຈົນເຖິງເມືອງທ່າແລ ທ່າແຮ. ບາດເຖິງເມືອງທ່າແຮແລ້ວ ທອງດຳໃຫ້ຄຳປົ່ນປົກຄອງໄທນ້ອຍ ໄທໃຫຍ່ ໄທດຳ ໄທກຸລາ ລາວຍໍ ລາວບໍ ລາວເມັດ ແລ້ວອ້າຍກົກ ຄືລາວເທິງ ໄວ້ໃຫ້ທົ່ວເຖິງ. ທອງດຳໄດ້ເອົາລາວເຍີລົງໄປໄວ້ຢູ່ດອນນາ ດອນໂຂງ. ຄຳປົ່ນເຫັນອ້າຍເອົາລາວເຍີລົງໄປໄວ້ດອນນາກ ດອນໂຂງ. ຄຳປົ່ນລວບລວມໄທນ້ອຍ ໄທໃຫຍ່ ໄທດຳ ໄທກຸລາ ໜີໄປ. ຄຳປົ່ນຊິໄປໃຫ້ພົ້ນໄກເວັ້ນໄອ້ລາວ. ເອົາໄທກຸລາໄປສ້າງບ້ານຢູ່ດົງໃຫຍ່ພະໂຄມາງ ໃບຊິມາ ຄືໂຄລາດລາຊິມາຄູ່ມື້ນີ້. ແລ້ວກໍບອກໄທກຸລາວ່າ ຖ້າອ້າຍທອງດຳມາບໍ່ໃຫ້ເວົ້າວ່າຄຳປົນໄປໃສ. ຄຳປົນໄດ້ເອົາໄທລົງໄປຕັ້ງບ້ານຢູ່ດົງໃຫຍ່ສຸໂຂ. ດົງໃຫຍ່ສຸໂຂຄືໃສ? ກໍຄືສຸໂຂໄທ. ທອງດຳເລີຍບອກວ່າ ບອກໃຫ້ນ້ອງແລ້ວ ຍັງບໍ່ທັນໄດ້ຂຶ້ນມາ. ຄຳປົນໄດ້ອະທິບາຍນຳລູກນ້ອງໂຕເອງວ່າຈັ່ງຊີ້ ທ່ານຜູ້ມີອາຍຸ. ສ່ວນວ່າປີແຄນ ມະກະລະປີ ໂສ້ ຄຸຍ ສະໄໜ ໂຫດ ໃຫ້ເອົາໄປຈູດຖິ້ມໃຫ້ເບິດ ບໍ່ໃຫ້ຫຍັງ. ທັງເສື້ອດຳໝໍ້ກໍໃຫ້ເອົາໄປຈູດໃຫ້ມັນກ້ຽງ ບໍ່ໃຫ້ເຫຼືອ. ສ່ວນວ່າຜົມມວຍເກົ່າຄອງສູ່ທາງໜ້າຜາກ ໃຫ້ຕັດອອກຫ້ຽນໆ ເຫຼືອໄວ້ແຕ່ເຄິ່ງຂໍ້. ທ່ານຜູ້ມີອາຍຸ, ຄຳປົນໄປຕັ້ງບ້ານຢູ່ດົງໃຫຍ່ສຸໂຂແລ້ວ ສັ່ງລູກນ້ອງໂຕເອງເອົາເສື້ອດຳໄປຈູດຖິ້ມ, ກະລະປີ ສີຊໍ ແຄນ ດົນຕີມະໂຫລີ ຂອງລາວຄືພໍ່ເອົາໃຫ້ ບໍ່ໃຫ້ເຫຼືອຫຍັງຈັກຢ່າງ. ບໍ່ເປັນລາວ ເຮົາຊິເປັນໄທແທ້ ບໍ່ມີແຮ່ມາປົນ. ເຮົາຊິເປັນຄົນໄທ ນີ້ລະຄືໄທແທ້. ແລ້ວຜົມເກົ່າຈຸກຢູ່ທາງໜ້າຜາກ ກໍໃຫ້ຕັດອອກຫ້ຽນໆ ເຫຼືອໄວ້ແຕ່ເຄິ່ງຂໍ້. ອ້າຍທອງດຳມາພໍ້ ບໍ່ໃຫ້ລາວນັ້ນຈື່. ສູເອີຍສູ, ຄັນອ້າຍທອງດຳຖາມກະເຊາະກະໄຊ, ສູນັ້ນໃຫ້ໄລ່ໜີ. ໃຫ້ສູຕີສູຂ້າ ໃຫ້ລາວຕາຍວາຍຊື່. ຢ່າສູຈົ່ງເອົາໄວ້ ໃຫ້ລາວໄດ້ຊອກຫາ. ຄຳປົນໃຈດຳ. ຫຼັງຈາກທອງດຳເອົາລາວເຍີລົງໄປຂີ້ນາກດອນໂຂງແລ້ວ, ກັບຂຶ້ນມາຫານ້ອງບໍ່ເຫັນ. ຮ້ອງຫາກໍບໍ່ຂານຕອບ. ຕາມໄປຕາມສາຍໂຫດ, ນ້ອງກໍບໍ່ຢູ່. ນຳລົງໄປຈົນຮອດເຂົາໃຫຍ່ພະໂຄມາ ໃບສີມາ ແລ້ວໄປເຫັນໄທກຸລາ. ຖາມ ໄດ້ແຕ່ເບິ່ງໜ້າກະຍ່າງໜີ, ແຕ່ຜູ້ໄຫ້ກະໄຫ້ ສົງສານຜູ້ເປັນອ້າຍທອງດຳ. ແຕ່ຄຳປົນເປັນຄົນໃຈໂຫດ, ບໍ່ມີຄວາມປານີປະນອມ. ຖ້າວ່າເປີດເຜີຍຄວາມລັບ ຊິໄດ້ກັບມາສັງຫານ. ພວກໄທກຸລາຢ້ານຄຳປົນ, ບໍ່ກ້າເວົ້າ, ມີແຕ່ຍ່າງໜີ. ທອງດຳຕິດຕາມຫາຄຳປົນ ລົງໄປຈົນຮອດດົງໃຫຍ່ສຸໂຂ, ເຫັນປ້າຍວ່າ ບ້ານດົງໃຫຍ່ສຸໂຂນີ້ ຊິໄດ້ຕັ້ງບ້ານສຸໂຂໄທ, ເພາະວ່າເຮົາຊິໄດ້ເປັນໄທແທ້, ບໍ່ມີແຮ່ມາປົນ. ເຮົາຊິເປັນຄົນໄທ ບໍ່ໃຫ້ລາວປົນໄດ້. ທອງດຳໄປຖາມ, ຜົມກະສັ້ນໝົດ, ເສື້ອກະສອດກະຕຽວ, ຜ້າສອດກະຕຽວ, ແລ້ວບໍ່ມີເສື້ອດຳ. ທ່ານຜູ້ມີອາຍຸທັງຫຼາຍ, ຖາມຜູ້ໃດກະແກ່ງຄ້ອນໃສ່. ທອງດຳທົນຄວາມເຈັບບໍ່ໄດ້, ໄດ້ໂອດຄວນ, ວ່າ ຄຳປົ່ນເອີຍ ນ້ອງລືມແລ້ວບໍ? ລືມຄວາມເວົ້າ ພໍ່ທອງສັງບອກເຮົາມາຕັ້ງແຕ່ບ້ານເກົ່າ. ໃຫ້ຄຳປົ່ນລໍຢູ່ຖ້າ ທອງດຳນັ້ນຊິດ່ວນເຖິງຄືນີ້. ແລທອງດຳຫາຈົນດິນຊິປີ້ນ ອິດເມື່ອຍ ໄດ້ກັບຄືນມາຕັ້ງບ້ານສອງຝັ່ງແມ່ລຳຄອງ ໄດ້ຮັກສາປາບຶກສະຫງວນເອົາໄວ້. ລາວເອີຍ ດຽວນີ້ໃຫ້ເຮົາເປັນລາວແທ້ ສູຢ່າກາຍເປັນຜູ້ອື່ນ. ໃຫ້ເຮົາເປັນລາວແທ້ ຢ່າສູໜີໄປທາງອື່ນເດີລາວເດີ. ໃຫ້ເປັນລາວກໍດຽວໄມ້ໄຜ່ບານ ຕະກຸນເຄົ້າເຜົ່າລາວ. ເຖິງແມ່ນ້ຳຂອງມັນຊິຂັນ ສອງຝັ່ງແມ່ລຳຂອງກໍຕາມຖອນ. ໃຫ້ສູກຳຊຳແຜ່ນພັນຮັກ ຮັກແພງກັນໄວ້. ຢ່າສູໄປໃສແທ້ ລາວເຮົາໃຫ້ຕ້ອມກັນຢູ່. ແມ້ແຕ່ສຽງປາກກ່າວຕ້ານ ລາວເຮົານັ້ນຢ່າປ່ຽນແປງ. ລາວເຮົາເປັນພົງເຊື້ອເຄືອດຽວມາຕັ້ງແຕ່ພໍ່ແມ່ ຮັກກັນມາແທ້ໆ ຜູ້ໃດໜໍຊິທໍ່ລາວ. ທອງດຳສັ່ງລູກນ້ອງໂຕເອງ ໃຫ້ຮັກກັນແພງກັນ. ບໍ່ມີໃຜຮັກກັນທໍ່ລາວ. ແລ້ວປະເພນີຮີດຄອງ ງານອອກພັນສາລາພະເຈົ້າ ກິນດອງສູ່ຂວັນ ກະລາວນັ້ນຢ່າປ່ຽນແປງ ໃຫ້ເຮັດຄືກັນ. ເຖິງແມ່ນ້ຳຂອງຊິມາຂັ້ນຕັນປ່ອງລຳກະແສກະຕາມເທາະ ຫົວໃຈລາວຢ່າສູ່ໃຈແວ່ເລາະ ຫ່າງເຫີນກັນໄດ້ ໃຫ້ມີໃຈໜັກແໜ້ນ